ລ້ວກໍກັບມາປະເທດໄທອີກຄັ້ງພີ່ນ້ອງເນາະ. ເຮົາກໍຖືວ່າເປັນຮອບສອງຂອງຊຸມເຮົາສອງຄົນເນາະ ເປັນແບບວ່າຮູ້ສຶກວ່າປະເທດໄທເໝືອນບ້ານຂອງເຮົາພີ່ນ້ອງເນາະ ມັນເປັນເໝືອນບ້ານຫຼັງທີສອງຂອງເຮົາ. ເຮົາມາຫາຮອບນີ້ກໍອາດຈະແບບອາຍຸຫຼາຍພຸ້ນແຫຼະ ແມ່ນ ຊຸມເຮົາຈັ່ງຊິໄດ້ກັບເມືອຢູ່ບ້ານແບບຊີ້ນະພີ່ນ້ອງ. ຖາມວ່າຄິດຮອດບ້ານບໍ່? ຄິດຮອດພີ່ນ້ອງເນາະ ຄິດຮອດແຮງ ຄິດຮອດບ້ານເນາະ ໂດຍສະເພາະລູກແບບຊີ້ນະນີ້. ມາຄັ້ງແລກນີ້ໄຫ້ເດ້ພີ່ນ້ອງ ມາຄັ້ງແລກນີ້ໄຫ້ ມາຄັ້ງແລກນີ້ໄຫ້ເນາະ ແບບຄິດຮອດລູກຫັ້ນນະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍ ຈູນຕະຫຼອດ ຊິມາຖາມເມຍພີ່ນ້ອງເນາະ ຫຼັງຈາກທີ່ເພິ່ນມາປະເທດໄທກໍ 4-5 ເດືອນແລ້ວພີ່ນ້ອງ ມາປະເທດໄທເນາະ. ຫຼັງຈາກທີ່ແບບຢູ່ບ້ານ ເພິ່ນຢູ່ບ້ານນີ້ໄດ້ປະມານ 4 ປີກວ່າພີ່ນ້ອງ ແບບກັບເມືອຄອດລູກ ແລ້ວກະຢູ່ບ້ານເລີຍປະມານ 4 ປີເກືອບ 5 ປີເນາະ ແລ້ວກັບມາປະເທດໄທອີກຄັ້ງພີ່ນ້ອງເນາະ. ເຮົາກະຖືວ່າເປັນຮອບສອງຂອງຊຸມເຮົາສອງຄົນເນາະ ທີ່ໄດ້ກັບມາປະເທດໄທອີກຄັ້ງ. ຕັ້ງແຕ່ມາຢູ່ໄທແລກໆ ອາຍຸ 14-15 ຕັ້ງແຕ່ນັ້ນນະພີ່ນ້ອງ ມາແບບວ່າ ມາໃຊ້ຊີວິດຢູ່ໄທຍາວເລີຍ ຈົນເທົ່າທຸກມື້ນີ້ອາຍຸ 30 ກວ່າ 30 ແລ້ວພີ່ນ້ອງ. ແບບມາຢູ່ໄທແບບວ່າຄ່ອນຂ້າງທີ່ຈະ ໂອ້ ເຄິ່ງໜຶ່ງຂອງຊີວິດແລ້ວລະພີ່ນ້ອງ ມາຢູ່ໄທອະເນາະ. ຈົນແບບວ່າຮູ້ສຶກວ່າປະເທດໄທເໝືອນແບບບ້ານຫຼັງທີສອງຂອງເຮົາວ່າຊັ້ນນະ. ເຮົາກໍມາຢູ່ເລື້ອຍໆ ແລ້ວກໍຊ່ວງໜຶ່ງ ມີຢູ່ຊ່ວງໜຶ່ງທີ່ຊ່ວງໂຄວິດເນາະ ໂລກລະບາດເຂົ້າມາ ຊຸມເຮົາກໍໄດ້ກັບເມືອບ້ານພີ່ນ້ອງ. ຊ່ວງນັ້ນກໍງານການບໍ່ມີເຮັດ ກໍເລີຍຕ້ອງກັບເມືອພັກຜ່ອນຢູ່ບ້ານເນາະ. ຈິງໆແລ້ວຊ່ວງນັ້ນເຮົາກໍບໍ່ໄດ້ຢາກກັບເນາະເອີຍ ແມ່ນ ຊ່ວງນັ້ນເຮົາກໍສອງຄົນກໍບໍ່ໄດ້ຢາກກັບດອກພີ່ນ້ອງ ແຕ່ວ່າເຫດຈຳເປັນເນາະ ແບບມັນບໍ່ມີງານມີການ ຊຸມເຮົາກໍພາກັນກັບ ຄົນກໍກັບຫຼາຍພີ່ນ້ອງ ພໍ່ແມ່ກໍໃຫ້ກັບ ແບບເປັນຫ່ວງຊີ້ນະ. ແບບວ່າຊ່ວງນັ້ນມັນກໍ ໂອ້ ຫຼາຍຢ່າງພີ່ນ້ອງເນາະ ກໍເລີຍວ່າໃຫ້ກັບ ດ້ວຍຄວາມແບບວ່າສະບາຍໃຈທັງສອງຝ່າຍ ພໍ່ແມ່ແລ້ວກໍເຮົາ ກໍເລີຍພາກັນກັບພີ່ນ້ອງເນາະ. ແມ່ນ ກັບໄປແລ້ວກໍ ພໍກັບໄປຢູ່ ແລ້ວກໍຕັດສິນໃຈແບບພາກັນແບບວ່າເອົາລູກເນາະ ໄດ້ລູກ ແລ້ວກໍພໍເມຍຄອດລູກ ເຮົາກໍລົງມາເປັນຄົນແລກໃນຮອບທີສອງ ເຮົາລົງມາຫາເງິນ ປະມານປີໜຶ່ງບໍ່? ແມ່ນ ປະມານປີໜຶ່ງ ແລ້ວເຮົາກໍລົງມາ. ບັດນີ້ເຮົາຮູ້ສຶກວ່າ ຢູ່ບ້ານເຮົາແລ້ວມັນແບບວ່າ ຫາເງິນກໍຍາກແບບຊີ້ນະ ຫາເງິນຍາກ ແລ້ວກໍເຮົາກໍມີລູກມີຫຍັງ ເຮົາກໍບໍ່ຮູ້ວ່າຊິຫາເງິນຢູ່ໃສລ້ຽງລູກແບບຊີ້ນະພີ່ນ້ອງ. ກໍເລີຍແບບວ່າຄິດວ່າ ຢູ່ບໍ່ໄດ້ແລ້ວ ກໍເລີຍຕັດສິນໃຈລົງມາ ລົງມາກ່ອນເມຍເນາະ. ຊ່ວງ ອັນນີ້ຄືຮອບສອງເດ້ພີ່ນ້ອງ ອັນນີ້ຄືຮອບສອງເນາະ ຕັດສິນໃຈລົງມາ ເພາະວ່າໄດ້ລູກ ແລ້ວກໍມັນກໍຄ່າໃຊ້ຈ່າຍມັນກໍເພີ່ມຂຶ້ນຊີ້ນະ ວ່າຊິຄ່ານົມລູກ ຄ່າແພມເພີດລູກ ຄ່ານັ້ນຄ່ານີ້ຊີ້ນະ. ກໍເລີຍພາກັນມານັ່ງຄິດວ່າ ໂອ້ ບໍ່ໄດ້ເລີຍ ຢູ່ບໍ່ໄດ້ ກໍແບບຈຳເປັນຕ້ອງກັບລົງມາໄທອີກຄັ້ງໜຶ່ງ ແລ້ວກໍຈົນເທົ່າທຸກມື້ນີ້ພີ່ນ້ອງ ແລ້ວກໍເມຍກໍແບບໄດ້ລົງມາທີຫຼັງເນາະ ປະມານໄດ້ 5 ເດືອນແລ້ວເນາະເຮີ້ຍ 5 ເດືອນກວ່າ 5-6 ເດືອນແລ້ວ. ຕອນນີ້ເຮົາກໍແບບມີບັດຖືກຕ້ອງຕາມກົດໝາຍທຸກຢ່າງພີ່ນ້ອງ ກໍຢູ່ກັນແບບວ່າສະບາຍແລ້ວບາດນີ້ເນາະ ແລ້ວກໍຄ່າບັດຄ່າເບີຫຍັງກໍແລ້ວເບິດແລ້ວແບບຊີ້ນະ. ກໍເລີຍແບບວ່າພາກັນລົງມາຫາເງິນອີກຄັ້ງໜຶ່ງ ແລ້ວກໍມາຄັ້ງນີ້ກໍມັນບໍ່ຄືເກົ່າພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງມັນປ່ຽນໄປ ໂດຍສະເພາະຄວາມຄິດເຮົາກໍປ່ຽນຄືກັນ. ເຮົາຄິດວ່າມາຄັ້ງນີ້ກໍເປັນຄັ້ງທີ່ແບບວ່າສຸດທ້າຍເນາະ ສຸດທ້າຍໝາຍເຖິງແບບວ່າທີ່ເຮົາຈະກັບເມືອຢູ່ບ້ານຊີ້ນະ ໝາຍເຖິງອາດຈະຢູ່ນານເລີຍນະ ອາດຈະຢູ່ນານ ອາດຈະມີແບບໄດ້ກັບເມືອຫາລູກ ແຕ່ວ່າອາດຈະແບບບໍ່ກັບເມືອຢູ່ເລີຍຊີ້ນະພີ່ນ້ອງ. ອາດຈະເປັນຄັ້ງທີສອງນີ້ອາດຈະນານຊີ້ນະ ເພາະວ່າມັນກະຄືຢ່າງເຮົາເວົ້າແຫຼະ ມັນບໍ່ຄືເກົ່າເນາະ ແບບຫຼາຍສິ່ງຫຼາຍຢ່າງມັນປ່ຽນໄປ ກໍເລີຍວ່າພາກັນແບບມານັ່ງຄຸຍກັນ ຄິດວ່າ ເຮົາມາຫາຮອບນີ້ກໍອາດຈະແບບອາຍຸຫຼາຍພຸ້ນແຫຼະ ແມ່ນ ຊຸມເຮົາຈັ່ງຊິໄດ້ກັບເມືອຢູ່ບ້ານແບບຊີ້ນະພີ່ນ້ອງ. ຖາມວ່າຄິດຮອດບ້ານບໍ່? ຄິດຮອດພີ່ນ້ອງເນາະ ຄິດຮອດແຮງ ຄິດຮອດບ້ານເນາະ ໂດຍສະເພາະລູກແບບຊີ້ນະນີ້. ມາຄັ້ງແລກນີ້ໄຫ້ເດ້ພີ່ນ້ອງ ມາຄັ້ງແລກນີ້ໄຫ້ ມາຄັ້ງແລກນີ້ໄຫ້ເນາະ ແບບຄິດຮອດລູກຫັ້ນນະ. ຄືແບບເຂົ້າໃຈແຫຼະວ່າການທີ່ແບບວ່າຢູ່ກັບລູກເນາະ ນາງກໍຢູ່ກັບລູກຕະຫຼອດຊີ້ນະ ພໍແບບຫ່າງກັນກັບລູກນີ້ກໍຄິດຮອດ. ແຕ່ວ່າຕອນນີ້ຊິນແລ້ວບໍ່? ເລີ່ມແລ້ວບໍ່? ກະຄິດຮອດກໍໂທເມືອ. ຄິດຮອດຄືເກົ່າ. ຄິດຮອດຄືເກົ່າ ແຕ່ກໍໂທເມືອ. ແຕ່ກໍດີຂຶ້ນ ດີຂຶ້ນຕັ້ງແຕ່ອັນແບບວ່າວັນແລກ ວັນແລກທີ່ມານີ້ຄິດຮອດ ນອນກະນອນໄຫ້ພີ່ນ້ອງເອີຍເນາະ. ບອກວ່າຢ່າເພິ່ງລົງມາ ເຮົາບອກວ່າ ຢ່າເພິ່ງລົງມາກໍໄດ້ ແບບຢູ່ບ້ານກັບລູກກ່ອນ ນາງກໍບອກວ່າຢາກມາຫາເງິນຊ່ອຍແບບຊີ້ນະ. ກໍເລີຍແບບວ່າໃຫ້ລົງມາແບບຊີ້ນະ ກໍສົງສານແຫຼະພີ່ນ້ອງເນາະ ຢາກໃຫ້ຢູ່ນຳກັນກັບລູກ ແຕ່ວ່າດ້ວຍຄວາມແບບວ່າຊຸມື້ນີ້ເນາະ ເງິນທອງກໍເປັນສິ່ງສຳຄັນພີ່ນ້ອງ ບໍ່ມີເງິນເຮົາກໍຢູ່ບໍ່ໄດ້ໃນທຸກມື້ນີ້ເນາະ. ນີ້ໂດຍສະເພາະແບບຢູ່ຕາມຊົນນະບົດຢູ່ລາວເປັນຊິແຮງໜັກພີ່ນ້ອງ. ສອງຫົວເດ້ ຫົວດຽວເດ້. ແມ່ນ ຄືແບບວ່າຢູ່ຕາມບ້ານນອກ ຕາມຊົນນະບົດນີ້ມັນໜັກຕົງທີ່ວ່າ ມັນບໍ່ມີເງິນນະເນາະ ມັນບໍ່ມີບ່ອນຫາເງິນນະເນາະ ມັນເລີຍເຮັດໃຫ້ເຮົາແບບໃຊ້ຊີວິດຄ່ອນຂ້າງທີ່ຈະຍາກຊີ້ນະ. ຖາມວ່າຢູ່ໄດ້ບໍ່? ບ້ານເຮົາອະຢູ່ໄດ້ ຢູ່ໄດ້ ແຕ່ວ່າບໍ່ມີລາຍໄດ້ ແຕ່ບໍ່ມີລາຍໄດ້ ພໍແຕ່ແບບໄດ້ຢູ່ໄດ້ກິນຫັ້ນນະ ພໍແຕ່ໄດ້ຢູ່ໄດ້ກິນແບບໄປວັນໆ ແບບຊີ້ນະ. ວັນໜຶ່ງເຮົາບໍ່ສະບາຍມາ ເຮົາເຈັບປ່ວຍມາ ຫຼືວ່າເຮົາຢາກໄດ້ສິ່ງຂອງໂນ່ນນີ້ນັ້ນ ແບບຊີ້ນະ ມັນກະບໍ່ໄດ້ ແບບຊີ້ນະ. ເຮົາກໍເລີຍຄິດວ່າ ມັນຢູ່ແບບນີ້ ມັນຢູ່ບໍ່ໄດ້ນະພີ່ນ້ອງ. ມັນກໍເລີຍພາກັນຕັດສິນໃຈແບບລົງມາຫາເງິນຢູ່ປະເທດໄທອີກຄັ້ງໜຶ່ງຫັ້ນນະ. ແລະຄັ້ງນີ້ກໍຄືຢ່າງເຮົາເວົ້າ ກໍເຮັດໃຫ້ເຮົາປ່ຽນຄວາມຄິດຫຼາຍສິ່ງຫຼາຍຢ່າງເນາະ ແລ້ວກໍມີພີ່ປ້ານ້າອາ ແບບຊີ້ນະພີ່ນ້ອງ ແນະນຳເຮົາຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ເຮົາກໍ ແມ່ນ ຂອບຄຸນເນາະ ຂອບຄຸນສຳລັບຄຳແນະນຳ ແບບວ່າການໃຊ້ຊີວິດ ຫຼືວ່າການມາຫາເງິນຫາທອງເນາະ. ກໍມີພີ່ປ້ານ້າອາແນະນຳວ່າ ໃຫ້ແບບ ໃຫ້ຫາກ່ອນ ແບບວ່າອາຍຸຍັງນ້ອຍຢູ່ ເພິ່ນວ່າເນາະ. ກະເຮົາກະຮູ້ສຶກວ່າ ຂອບຄຸນເນາະ ຂອບຄຸນທີ່ແບບວ່າແນະນຳສິ່ງດີໆ ແລ້ວກະເມດຕາເຮົາສອງຄົນ ແບບຊີ້ນະ. ແມ່ນ ເຮົາອ່ານທຸກຄອມເມັນໄດ໋ ເຮົາພາກັນນັ່ງອ່ານ ເຖິງທີ່ແບບເຮົາອະບໍ່ໄດ້ອ່ານ ແຕ່ວ່າເມຍເປັນຄົນອ່ານ ແບບນາງກໍຊິເຂົ້າໂທລະສັບ ນາງເຂົ້າໄປອ່ານ ແບບຊີ້ນະ ອ່ານທຸກຄອມເມັນເນາະ. ແຕ່ວ່າບາງຄອມເມັນກໍເຮົາກໍຍັງຕອບນຳບໍ່ທັນພີ່ນ້ອງ ຕອນນີ້ກໍຍັງເຕັມຢູ່ຄອມເມັນນະ. ຈະມີພີ່ປ້ານ້າອາແບບວ່າເຂົ້າມາໃຫ້ກຳລັງໃຈ ແລ້ວກໍເຂົ້າມາໃຫ້ຄຳແນະນຳ ເຮົາກໍອ່ານແລ້ວເຮົາກໍຕອບແບບຊີ້ນະ ອ່ານແລ້ວເຮົາກໍຕອບ ມັນກໍເລີຍຍັງຕອບບໍ່ເບິດພີ່ນ້ອງເນາະ ກໍທະຍອຍຕອບໄປເລື້ອຍແບບຊີ້ນະ. ມີຄອມເມັນຫຼາຍຄອມເມັນແຫຼະພີ່ນ້ອງ ທີ່ເຂົ້າມາໃຫ້ກຳລັງໃຈເນາະ ກໍຂອບຄຸນຫຼາຍໆທີ່ແບບມີຄວາມເມດຕາເຮົາ ແລ້ວກໍເຂົ້າມາໃຫ້ກຳລັງໃຈເຮົາສອງຄົນເນາະ. ກໍຊິພາກັນແບບວ່າຕັ້ງໃຈຫາເງິນພີ່ນ້ອງ ຕັ້ງໃຈເກັບເງິນແບບຊີ້ນະ ກໍຄືແບບອາຍຸກໍຍັງບໍ່ທັນຫຼາຍ ກໍມີພີ່ໆບອກວ່າອາຍຸຍັງບໍ່ຫຼາຍກໍຟ້າວເກັບ ວັນໜຶ່ງເຮົາເຖົ້າແກ່ໄປ ເຮົາກໍຊິໄດ້ສະບາຍ ເພິ່ນວ່າຈັ່ງຊີ້ນະ. ເຮົາກໍ ກໍແມ່ນຄວາມເພິ່ນເດ້ເນາະ ວັນໜຶ່ງເຮົາເຖົ້າແກ່ໄປ ເຮົາເມືອຢູ່ບ້ານແບບຊີ້ພີ່ນ້ອງ ແບບວ່າຖ້າເກີດວ່າເຮົາບໍ່ມີເງິນເກັບເລີຍ ມັນກໍຊິລຳບາກ ລຳບາກຕົງທີ່ວ່າເຮົາອາຍຸເຮົາຫຼາຍຂຶ້ນ ແບບວ່າຮ່າງກາຍເຮົາກໍຊິບໍ່ຄືເກົ່າແບບຊີ້ນະ ມັນຊິລຳບາກຈຸດໆນີ້ແຫຼະພີ່ນ້ອງ. ເຮົາກໍເລີຍວ່າ ມັນເຮັດໃຫ້ເຮົາແບບຮຽນຮູ້ຫຼາຍສິ່ງຫຼາຍຢ່າງ ມາລອບສອງນີ້ພີ່ນ້ອງ ມັນເຮັດໃຫ້ເຮົາແບບວ່າໄດ້ຮູ້ວ່າ ອໍ ມັນແບບຄວນຈະເປັນແບບນີ້ແບບນີ້ຫັ້ນນະ. ຖ້າແບບເຮົາຍັງມີເຫື່ອມີແຮງຢູ່ ເຮົາກະຊິພະຍາຍາມແບບວ່າຫາ ຢາກກັບບ້ານ ຢາກເມືອຢູ່ບ້ານ ກະຊິພະຍາຍາມອົດເອົາພີ່ນ້ອງເນາະ ອົດເອົາເນາະ. ເຮົາເຊື່ອວ່າວັນໜຶ່ງເຮົາກະຕ້ອງໄດ້ກັບເມືອຢູ່ບ້ານເຮົານະ. ຄິດຮອດລູກກະອົດ ອົດ ທຸກມື້ນີ້ອົດຢ່າງດຽວ ຄືແບບອົດແບບໃຊ້ຄວາມອົດທົນແບບໜັກໜ່ວງແຮງເນາະ. ມາລອບສອງນີ້ຖືວ່າມີໃຊ້ຄວາມອົດທົນແບບຫຼາຍແຮງ ຖືວ່າມີຄວາມອົດທົນຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ແບບວ່າອາຍຸມັນຫຼາຍຂຶ້ນ ມັນກະແບບ ການໃຊ້ຊີວິດມັນກະສອນໃຫ້ເຮົາຮູ້ຫຼາຍສິ່ງຫຼາຍຢ່າງພີ່ນ້ອງ ການທີ່ເຮົາແບບວ່າມາຫາເງິນແບບຊີ້ເນາະ. ນັ້ນແຫຼະ ກໍເຮັດໃຫ້ເຮົາແບບວ່າປ່ຽນຄວາມຄິດໃໝ່ພີ່ນ້ອງເນາະ. ໃນຄວາມຄິດເຮົາ ເຮົາກໍຢາກມີເງິນເກັບສັກກ້ອນໜຶ່ງ ເມື່ອແບບບັ້ນປາຍຊີວິດເນາະ ບັ້ນປາຍຊີວິດແບບຊີ້ນະ. ຖ້າເປັນໄປໄດ້ກໍແບບວ່າຢາກມີເງິນແບບຊື້ທີ່ສັກແປງໜຶ່ງພີ່ນ້ອງ ຖ້າເປັນໄປໄດ້ນະ. ແຕ່ວ່າເຮົາກໍບໍ່ຢາກຄິດເກີນແບບຂະໜາດນັ້ນນະ ເຮົາບໍ່ຢາກແບບວ່າຫວັງຫຼາຍ ເພາະວ່າຢ້ານຜິດຫວັງ ເຮົາກໍເລີຍວ່າບໍ່ໄດ້ຫວັງຫຍັງ ເລື້ອຍໆ ຫາໄປເລື້ອຍໆ ແລ້ວກໍເກັບໄປເລື້ອຍໆ ປະຢັດໄປເລື້ອຍໆ. ຖ້າເກີດວ່າມັນແມ່ນຂອງເຮົາ ມັນກໍຄົງແມ່ນນະເນາະ ມັນເປັນແບບຊີ້ນະ. ເຮົາກໍເລີຍວ່າເກັບເງິນໄປເລື້ອຍໆ ກໍຫາໄປເລື້ອຍໆຫັ້ນແຫຼະ ປະຢັດເອົາ ຫາເງິນຫາທອງກໍໄດ້. ກໍເລີຍພາກັນຄິດວ່າ ມື້ໜຶ່ງເຮົາກໍໄດ້ກັບເມືອໃຊ້ຊີວິດຢູ່ບ້ານ ຫຼືວ່າກັບເມືອຢູ່ກັບລູກກັບຫຍັງນະເນາະ. ກະຕອນນີ້ກະຄິດຮອດລູກ ກະອົດເອົາຫັ້ນແຫຼະ ຫາເງິນກ່ອນເນາະ. ເຮັດຈັ່ງໃດແຫຼະ ຍຸກສະໄໝນີ້ບໍ່ມີເງິນກະຢູ່ບໍ່ໄດ້. ເບິ່ງລູກ ລູກເພິ່ນກະຂໍເປັນແລ້ວໄດ໋ ບາດນີ້ ລູກສາວກະເລີ່ມຂໍເງິນເປັນແລ້ວພີ່ນ້ອງ ໂທມາ ໂທຄຸຍກັນກະຂໍເງິນນຳແມ່ແຫຼະ ແມ່ຂໍເງິນແດ່ ຈັ່ງຊີ້ ແບບເລີ່ມແລ້ວ ເລີ່ມທີ່ຈະຂໍເງິນເປັນແລ້ວບາດນີ້ ເລີ່ມໃຫຍ່ແລ້ວເດ້. ເລີ່ມໃຫຍ່ແລ້ວ ເລີ່ມຮູ້ຈັກແລ້ວ ເລີ່ມເວົ້າເປັນແລ້ວ ໂທມາເມື່ອວານນີ້ ຂໍເງິນແດ່ແມ່ ຝາກເງິນມາໃຫ້ເຮົາແດ່ແມ່ ວ່າຊັ້ນ ເຮົາຢາກຊື້ຂະໜົມຫັ້ນນະ. ເລີ່ມຂໍເປັນແລ້ວບາດລູກສາວວ່າໄດ໋ພີ່ນ້ອງ ໂທມາ ໂທຄຸຍກໍແບບວ່າ ຂໍເງິນແດ່ ຝາກເງິນໃຫ້ແດ່ເດີ ແບບ ໂອ້ ເລີ່ມໃຫຍ່ແລ້ວ ເລີ່ມເວົ້າເປັນແລ້ວບາດນີ້ເນາະ. ກໍເລີຍເຮັດໃຫ້ແບບວ່າເງິນນີ້ມັນເປັນສິ່ງສຳຄັນອີ່ຫຼີເດ້ພີ່ນ້ອງເນາະ ບໍ່ມີເງິນກໍເຮັດໃຫ້ເຮົາແບບຢູ່ບໍ່ໄດ້ເນາະ ໂດຍສະເພາະໃນຍຸກສະໄໝນີ້ນະ ຄືເງິນເປັນໃຫຍ່ອະ ເງິນມັນສຳຄັນແຮງພີ່ນ້ອງເນາະ. ກໍເລີຍແບບວ່າຕ້ອງແບບຢູ່ ຕ້ອງອົດທົນຢູ່ອະເນາະ ມັນກໍຈຳເປັນນະ ບໍ່ມີແຕ່ເຮົາ ຫຼາຍໆຄົນ ຫຼາຍໆຄູ່ ກະດີ້ນລົນຄືກັນແຫຼະພີ່ນ້ອງ ດີ້ນລົນມາຫາເງິນຫາທອງເນາະ. ດີແດ່ແຕ່ວ່າມີປະເທດໄທແບບວ່າເປັນບ່ອນຫາເງິນ ແບບຢ່າງໜ້ອຍເຮັດໃຫ້ເຮົາແບບວ່າມີເງິນ ແລ້ວກໍຈຸນເຈືອຄອບຄົວ ສົ່ງໃຫ້ຄອບຄົວແບບຊີ້ນະ. ຖ້າບໍ່ມີປະເທດໄທກໍບໍ່ຮູ້ວ່າຊິໄປທາງໃດ ບໍ່ຮູ້ວ່າຊິໄປຫາທາງໃດພີ່ນ້ອງ. ໄປເກົາຫຼີບໍ່? ໄປເກົາຫຼົງເກົາຫຼີກໍ ໂອ້ ໃຊ້ເງິນຫຼາຍໆ ພີ່ນ້ອງ ເຫັນຄົນອື່ນໄປກໍໃຊ້ເງິນຫຼາຍພີ່ນ້ອງ. ເອົາທີ່ໂນດແບບທີ່ດອກທີ່ດິນໄປປະຈຳນຳ ແບບວ່າບໍລິສັດເຂົາໄປຊີ້ນະ ເຂົາຈຶ່ງຈະໃຫ້ໄປຊີ້ນະ. ຖ້າເກີດວ່າເອົາໄປຈຳນຳ ແມ່ນ ເອີຍ ເອົາໄປຈຳນອງນຳເຂົາແມ່ນບໍ່? ເອົາໄປຄ້ຳປະກັນ. ແມ່ນ ຂ້ອຍ ເຂົາກໍ ຂ້ອຍໄປແລ້ວຂ້ອຍທໍ້ ຂ້ອຍມາແລ້ວ ຂ້ອຍຊິເອົາເງິນໃນໃສມາໃຊ້ໜີ້ເນາະ. ບໍ່ຮູ້ກໍຕ້ອງຫາເງິນມາໃຊ້ໜີ້ເຂົາ. ຖ້າເກີດວ່າໄປແລ້ວເຮົາດວງບໍ່ດີ ເຮົາບໍ່ສະບາຍ ເຮົາເຮັດງານບໍ່ໄດ້ ມັນກໍຕ້ອງຈຳເປັນນະ ເປັນໜີ້ອີກ. ເປັນໜີ້ອະ. ຈາກທີ່ຈະແບບວ່າໄດ້ເງິນນະ ເສຍຊ້ຳ. ໃຜກໍຢາກໄປຢູ່ ແຕ່ວ່າມັນຍາກນຳບ່ອນນີ້ເນາະ. ແມ່ນ. ຄລິບນີ້ກໍຊິປິດຄລິບແລ້ວ ເອົາໄວ້ພຽງເທົ່ານີ້. ສະບາຍດີ ສະຫວັດດີຄັບຜົມ.